ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ເນາະ ສາວນິດກໍຊິພາທຸກຄົນໄປຫາຂອງຢູ່ຂອງກິນຕາມທຳມະຊາດວ່າຊັ້ນຊະ ທາງບ້ານສາວນິດເນາະ ແລະກະຢູ່ໃນທ່າມກາງບັນຍາກາດຝົນຕົກແບບນີ້ເລີຍເນາະ. ນີ້ ອັນນີ້ກໍຊິເປັນໜອງນ້ຳທາງຄອບຄົວຂອງພວກສາວນິດເດີ. ນ້ຳຂຶ້ນແລ້ວເນາະ ໜ້າຝົນແບບນີ້ຄືນ້ຳຂຶ້ນແລ້ວ. ແລະກະມື້ນີ້ເຮົາມາກັນສາມຄົນຈ້າ. ຊິພາ FC ທຸກຄົນໄປຫາ ໄປຫາຫຍັງ? ໄປຫາເຫັດລະຄອນ. ດຽວຊິພາທຸກຄົນໄປເບິ່ງໜ້າຕາຂອງເຫັດລະຄອນເນາະ ວ່າຊິເປັນແນວໃດ. ມື້ນີ້ກໍມາກັນສາມຄົນເນາະ ນ້ອງຈິມมี่ ແລະກະນ້ອງເຈນເນາະ ແລະກະສາວນິດພາຊົມ ຢູ່ໃນທ່າມກາງບັນຍາກາດຝົນຕົກ ພໍ່ແມ່ພີ່ນ້ອງເອີຍເນາະ. ທີ່ຈິງຫັ້ນເຮົາກະໄປໃນຊ່ວງທີ່ວ່າຝົນຕົກນີ້ແຫຼະເນາະ. ຖ້າວ່າຝົນບໍ່ຕົກກະ ຖ້າວ່າແດດອອກນີ້ແມ່ນກະບໍ່ໄດ້ເຫັດລະຄອນເນາະ ເຫັດລະຄອນ. ຖ້າວ່າອັນນັ້ນເວົ້າສັ້ນໆກໍຄືເຫັດໜັງ ເຫັດໜັງຄືແນວໃດ. ດຽວສາວນິດຊິພາພີ່ພານ້ອງໄປເບິ່ງໜ້າຕາຂອງເຫັດລະຄອນເນາະ. ຕອນນີ້ເຮົາກໍຊິໄປແບບບຸປ່າບຸດົງເລີຍເດີທຸກຄົນເນາະ. ໄປ ມື້ນີ້ກໍຝົນຕົກເນາະ ຢູ່ໃນທ່າມກາງບັນຍາກາດຝົນຕົກ ຝົນຕົກ. ມື້ເຊົ້ານີ້ຝົນກໍບໍ່ຕົກເນາະ ແຕ່ວ່າຕົກມາຕອນບ່າຍໆແລ້ວຝົນຕົກເນາະ. ກຳລັງເດີນທາງມຸ່ງໜ້າໄປຫາເຫັດລະຄອນເນາະ. ໂອ້ຍ ຝົນຕົກພີ່ນ້ອງເອີຍ ພາສາວໆມາຕາກຝົນທຸກຄົນເອີຍ. ຢູ່ໃນທ່າມກາງບັນຍາກາດຝົນຕົກ ຍັງວ່າພາສາວໆມາຕາກຝົນເນາະ. ນີ້ ມາຮອດດົງປ່າໝາກຫຍ້າແລ້ວ ຍ່າງບຸໃນນີ້ ໂອ້ຍ ສຸດຍອດເລີຍແຫຼະເນາະ ຄັນໄດ້ຍ່າງບຸໂຕນີ້ນີ້. ຖະໜົນຫົນທາງທີ່ເຮົາຈະໄປກະປະມານນີ້ເນາະ ກະມີໜອງ ມີສຽງກົບສຽງຂຽດຮ້ອງແດ່. ຍ່າງໄປທຸກຄົນ ຝົນຕົກເນາະ. ຖ້າວ່າເຮົາໄປແບບວ່າຕອນທີ່ວ່າຝົນບໍ່ຕົກ ຫຼືວ່າແບບມັນແດດແບບຊີ້ນະ ມັນກະບໍ່ໄດ້ເນາະ ເພາະວ່າເຫັດນັ້ນມັນຈະຍຸບ. ນິດບໍ່ຮູ້ວ່າທາງອື່ນເອີ້ນເຫັດອີ່ຫຍັງເນາະ ແຕ່ວ່າທາງບ້ານສາວນິດແມ່ນເອີ້ນເຫັດນັ້ນວ່າເຫັດລະຄອນເນາະ. ນີ້ຄືຖະໜົນຫົນທາງທີ່ເຮົາຈະໄປ. ມີເຮືອນຊານບ້ານສອງຄົນແລ້ວເນາະ ແຖວປ່າ ແຕ່ວ່າກຳລັງຈະພັດທະນາເປັນຕົວເມືອງໃນອະນາຄົດຂ້າງໜ້າ ແຕ່ບໍ່ຮູ້ວ່າອີກຈັກປີເດີທຸກຄົນເດີ. ພາເດັກນ້ອຍມາຕາກຝົນ ມື້ນີ້ຝົນກະຍິບຍັບ ຍິບຍັບ ຍິບຍັບຢູ່ເນາະ. ບັນຍາກາດໃນຊ່ວງບ່າຍເດີນີ້ພີ່ນ້ອງເອີຍ ບັນຍາກາດໃນຊ່ວງບ່າຍເນາະ ບ່າຍ 1 ບ່າຍ 2. ນີ້ກໍຊິເປັນຖະໜົນຫົນທາງ ເຮົາຈະໄປ. ທີ່ຈິງຫັ້ນຂີ່ລົດໄປກໍໄດ້ ແຕ່ວ່າເຮົາຍ່າງເນາະ ເພາະມັນກໍບໍ່ໄດ້ໄກພໍປານໃດຫັ້ນນະທຸກຄົນເນາະ ບໍ່ໄດ້ໄກພໍປານໃດ. ໂອເຄ ມາຮອດຕອນນີ້ກະຮອດເດີ່ນເຫັດລະຄອນແລ້ວເນາະ ຮອດເດີ່ນເຫັດລະຄອນທີ່ເຮົາຈະມາເກັບແລ້ວ. ດຽວຊິໃຫ້ເບິ່ງໜ້າຕາຂອງເຫັດລະຄອນວ່າເປັນແນວໃດ. ວຶບ ນີ້ ອັນນີ້ຄືເຫັດລະຄອນ ມາໃຫ້ເບິ່ງຊັດໆແດ່. ຍຶບ ເພິ່ນຈະເກີດຕາມຂີ້ດິນແບບນີ້ເດີທຸກຄົນ ນີ້ເດ້ ແບບນີ້ເນາະ. ບ້ານໝູ່ເຈົ້າເອີ້ນເຫັດຫຍັງນີ້ທຸກຄົນ? ບ້ານສາວນິດເອີ້ນເຫັດລະຄອນເນາະ ເອົາໄປກິນໄດ້ເນາະ. ວິທີການປຸງແຕ່ງອາຫານກໍຄືແບບດຽວກັນກັບລາບເທົາ ຫຼືວ່າລາບໝາກຈອງ ອີ່ຫຍັງປະມານນີ້ແຫຼະທຸກຄົນ. ຫາກແຕ່ວ່າອັນນີ້ຫັ້ນຈະລົດຊາດຄ້າຍໆຄືໝາກຈອງເນາະ. ໃຜເຄີຍກິນລາບໝາກຈອງແດ່ ແບບອັນດຽວກັນເລີຍເນາະ. ນີ້ ເປັນຫຍັງຈັ່ງມາຫາໃນໜ້າຝົນວ່າຕິ? ກໍຄືຖ້າວ່າມັນແດດຫັ້ນ ມັນຈະບໍ່ບານແບບນີ້ເດ້ທຸກຄົນ ມັນຈະຍຸບເນາະ ມັນຈະຫ່ຽວຫັ້ນນະ ມັນຈະແຫ່ວ ແລ້ວກໍເຮັດໃຫ້ເຮົາເກັບແບບວ່າຂ້ອນຂ້າງວ່າລຳບາກເນາະ. ແຕ່ວ່າຖ້າຝົນຕົກຄືແບບນີ້ນີ້ ມັນບານເນາະ ມັນຈະບານ ແລ້ວການເກັບຂອງເຮົາກໍຈະງ່າຍຂຶ້ນເນາະ. ນີ້ເດ້ ນ້ອງໆເພິ່ນເກັບເນາະ. ນີ້ ຢູ່ນີ້ແຮງຫຼາຍ ໂອ້ ນ້ອງເຈນ ເຫັນຫຼາຍເນາະ. ນີ້ເດ້ ນີ້ເດ້ ນີ້ທຸກຄົນ ເຮົາຈະເກັບຕາມນີ້ເລີຍ ແລ້ວກະບັດແລ້ວເຮົາກະເມືອລ້າງໃຫ້ມັນສະອາດສະອາດ. ແຕ່ວ່າຂີ້ດິນແຖວນີ້ກະສະອາດເດ້ທຸກຄົນ ຂີ້ດິນແຖວນີ້ກະສະອາດດີເນາະ. ໃສ່ ເອົາມາໃຫ້ເບິ່ງໃກ້ໆ ນີ້ ຂີ້ດິນແຖວນີ້ກະຊິສະອາດດີເດ້ທຸກຄົນເນາະ. ນີ້ ຫຼາຍໆ ນີ້ເປັນເດີ່ນແບບນີ້ເລີຍທຸກຄົນ ນີ້ເນາະ. ຝົນຕົກແບບນີ້ຫັ້ນຄືແບບວ່າກຳລັງດີເລີຍເນາະ ເຮົາເກັບມັນຈະງ່າຍ ຄືສາວນິດເວົ້າແຫຼະເດ້ ມັນຈະບານແບບນີ້ນີ້. ບ້ານທຸກຄົນເອີ້ນເຫັດອີ່ຫຍັງອັນນີ້ ຫຼືວ່າບ້ານທຸກຄົນມີບໍ່? ຄອມເມັນບອກສາວນິດແດ່ເດີ ແລ້ວກະບ້ານສາວນິດຫັ້ນເອີ້ນຊື່ເຫັດນີ້ວ່າເຫັດລະຄອນເນາະ ເຫັດລະຄອນເນາະ. ອ່ະ ເກັບບາດນີ້ວ່າ ຈັກເຮົາຊິໄດ້ໜ້ອຍໄດ້ຫຼາຍສ່ຳໃດທຸກຄົນ ແຕ່ວ່າເຮົາກະຊິພະຍາຍາມເກັບໃຫ້ໄດ້ຫຼາຍທີ່ສຸດເນາະ. ກະບໍ່ໄດ້ວ່າຊິເອົາເມືອປຸງແຕ່ງອາຫານໃນເວລາດຽວດອກ ເພາະວ່າເຮົາກະເອົາໄປເກັບໄວ້ໃນຕູ້ເຢັນກະໄດ້ເນາະ ແຊ່ໄວ້ໃນຊ່ອງຟຣີດ ເອົາໄວ້ກິນໃນເວລາດົນໆກະໄດ້ແບບຊີ້ນະເນາະ. ກະເລີຍວ່າຊິເກັບຂ້ອນຂ້າງວ່າຫຼາຍແດ່ເນາະ. ອ່ະ ມາເບິ່ງວ່າເຮົາຊິໄດ້ຫຼາຍປານໃດ. ນີ້ນະ ຕອນນີ້ກະໄດ້ຢູ່ປະມານຫຍິບໜຶ່ງແລ້ວເນາະ. ກະເຮົາກະຊິເກັບຄົນລະຖົງເລີຍ ຖົງໃຜຖົງມັນ ຢູ່ໃນທ່າມກາງບັນຍາກາດຝົນຕົກແບບນີ້ແຫຼະເນາະພີ່ນ້ອງເນາະ. ວິດີໂອນີ້ສາວນິດກະຢູ່ທີ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ ເຊັ່ນເກົ່າເຊັ່ນເຄີຍເດີ ເຊິ່ງກະເປັນບ້ານເກີດ ແລະ ບ້ານປັດຈຸບັນຂອງສາວນິດເອງເນາະ. ນີ້ ອັນທີ່ເຫັນເກັບໆຢູ່ນີ້ກະຄືເກັບເຫັດລະຄອນເດີພີ່ນ້ອງເອີຍ ມາກັບເດັກເລັກເດັກນ້ອຍເນາະ. ເພິ່ນກະຊິພາກັນເກັບແບບນີ້. ມ່ວນບໍ່? ມ່ວນ. ມ່ວນບໍ່? ມ່ວນຫຼືໜາວ? ໜາວ ໜາວປຽກຝົນເນາະ. ນີ້ ນ້ອງເຈນກະໃສ່ແຕ່ໝວກມາ ຝົນປຽກແລ້ວຈັກໜ້ອຍນີ້. ນີ້ເນາະ ສຸເພິ່ນກະເກັບເອົາຕາມໝູ່ນີ້ແຫຼະພີ່ນ້ອງເອີຍ. ຝົນກະແບບວ່າຕົກມາແບບບໍ່ຢຸດບໍ່ຢ່ອນເລີຍທຸກຄົນເອີຍ ຕົກແບບຕົກລິນຫັ້ນນະເນາະ. ນີ້ກະເປັນຊ່ວງທີ່ວ່າຝົນຕົກລິນເນາະທຸກຄົນເນາະ. ກະເປັນຊ່ວງນີ້ແຫຼະເນາະ ທີ່ວ່າມີເຫັດລະຄອນແບບຊີ້ຫັ້ນນະ. ຖ້າວ່າໃນຊ່ວງທີ່ບໍ່ມີຝົນ ເພິ່ນກະບໍ່ເກີດໄດ໋ທຸກຄົນເອີຍ ເພິ່ນຈະແຫ່ວໆ ແລ້ວກະຍຸບລົງເລີຍເນາະ ແຫ່ວແລ້ວກະຍຸບລົງໄປໃນດິນເລີຍນະ. ອາດຈະເປັນແບບຂີ້ດິນໄປເລີຍກະໄດ້ເນາະ ແຕ່ວ່າຝົນຕົກແບບນີ້ແຫຼະ ເພິ່ນຈະບານຂຶ້ນເນາະ ເພິ່ນຈະເກີດ ເພິ່ນຈະບານຂຶ້ນ. ໃສ່ ວ້າວ ເບິ່ງ ຈ້ຳກ້ອງໃໝ່ນີ້ ດອກງາມເດ້ນີ້ທຸກຄົນ ງາມແຮງເນາະ. ເອົາໄປເຮັດເມນູຄືກັນກັບ ມີໃຜເຄີຍກິນ ອີ່ຫຍັງເກາະ ເຂົາເອີ້ນວ່າໄຂ່ຫີນບໍ? ໄຂ່ຫີນ ອໍ ແມ່ນແຫຼະ. ມີໃຜເຄີຍກິນໄຂ່ຫີນແດ່? ສຳລັບເມນູຂອງເຮົາ ເຮົາກະຊິເອົາໄປເຮັດຊົ່ວ ແລ້ວກະວັດຖຸດິບ ແລ້ວກະເຄື່ອງປຸງອີ່ຫຍັງກະຊິໃສ່ຄ້າຍໆກັນກັບພວກໄຂ່ຫີນ, ລາບໝາກຈອງ ຫຼື ລາບເທົາເນາະ. ວັດຖຸດິບ ແລ້ວກະເຄື່ອງປຸງອີ່ຫຍັງເຮົາກະຊິປະມານແບບນັ້ນແຫຼະທຸກຄົນເນາະ. ເຫຍື່ອອີ່ຫຍັງເພິ່ນເຮົາກະຊິເຮັດແບບດຽວກັນກັບລັກສະນະລາບເທົາຫັ້ນແຫຼະເນາະ. ມີໝາກເຂືອ ໝາກແຂ້ງ ໝາກພິກ ເຂົ້າຂົ້ວອີ່ຫຍັງຫັ້ນນະເນາະ. ແບບດຽວກັນເລີຍເນາະ ກັບອັນນ່າ ລາບເທົາຫັ້ນນະ. ມີໃຜເຄີຍກິນລາບເທົາແດ່ເນາະ? ກະຊິແບບດຽວກັນເດີທຸກຄົນ. ດຽວວິດີໂອຕໍ່ໄປເນາະ ສາວນິດກະຊິເອົາມາປຸງແຕ່ງອາຫານເນາະ ໃຫ້ພີ່ໆທ່ານຜູ້ຊົມເໝິດທຸກຄົນເນາະ ໄດ້ເບິ່ງໄດ້ຊົມນຳກັນເດີຈ້ະ. ອັນນີ້ຝົນກະແບບວ່າຄ່ອນຢຸດຄ່ອນຢ່ອນຢູ່ເນາະ ແລະ ເຫັດນີ້ກະເກີດໃນຊ່ວງເດືອນກໍລະກົດ ຫຼື ສິງຫາອີ່ຫຍັງນີ້ແຫຼະເນາະ. ຄັນວ່າມາເລີຍນີ້ກະບໍ່ມີໄດ໋ທຸກຄົນ ແລ້ວກະຖ້າວ່າແດດອອກອີກກະບໍ່ມີອີກເນາະ. ຄືສາວນິດເວົ້າຫັ້ນແຫຼະ ຄັນແດດອອກແລ້ວແມ່ນເພິ່ນຈະແຫ່ວ ເພິ່ນຈະຫ່ຽວ ເພິ່ນຈະແຫ່ວ ເພິ່ນກະຈະແບບວ່າຍຸບໄປເລີຍນີ້ ເຊັ່ນວ່າແບບນີ້ເນາະ. ນີ້ ໃສ່ ນີ້ເນາະ ເພິ່ນຈະເມັດນ້ອຍໆໆໆແບບນີ້ ແລ້ວກະຈະຍຸບໄປເລີຍເນາະ ຄັນວ່າມາໃນຊ່ວງແດດຫັ້ນນະເນາະ. ແຕ່ວ່າໃນຊ່ວງຝົນຄືແນວນີ້ ເພິ່ນກະຈະບານແບບນີ້ເລີຍ ນີ້ເນາະ ເພິ່ນຈະບານແບບນີ້ເລີຍ ນີ້ເດ້. ເຮົາກະເລືອກເກັບເອົາບ່ອນທີ່ມັນງາມໆເນາະ ຄືບ່ອນນີ້ມັນບໍ່ງາມ ເຮົາກະບໍ່ເອົາເນາະທຸກຄົນເນາະ. ນີ້ອາດຈະຫຼາຍຢູ່ ແຕ່ວ່າມັນຂີ້ເຫື່ອຂີ້ເຫຍື້ອຫຼາຍຫັ້ນນະ ແບບເສດໄມ້ເສດອີ່ຫຍັງນີ້ມັນຫຼາຍ ນີ້ຄືແບບນີ້ນີ້ ເຮົາກະຈະບໍ່ເກັບເອົາເນາະ. ເຮົາຈະເລືອກເກັບເອົາບ່ອນທີ່ມັນເປັນເດີ່ນ ບ່ອນທີ່ມັນແປ້ນວ່າຊັ້ນຊະເນາະ. ບ່ອນທີ່ມັນເປັນເດີ່ນມັນແປ້ນ ບ່ອນທີ່ມັນເບິ່ງຄືວ່າສະອາດແດ່ຫັ້ນນະເນາະ. ເມື່ອນີ້ກະຊິເອົາ ອົາເມືອລ້າງປະມານສີ່ຫ້ານ້ຳພຸ້ນແຫຼະໄດ໋ທຸກຄົນເນາະ ເພື່ອຂີ້ດິນຂີ້ດອນເນາະ. ນີ້ ຢ່າງເຊັ່ນຄືສາວນິດເກັບນີ້ເນາະ ນີ້ ເອົາເມືອລ້າງໃຫ້ສະອາດເນາະ. ອັນນີ້ກໍຊິເປັນຂີ້ຫີນທີ່ວ່າຕິດມານຳອັນນັ້ນແຫຼະເນາະ ບ່ອນທີ່ເພິ່ນເກີດຫັ້ນນະ ກໍຊິມີຂີ້ຫີນແດ່ ຂີ້ເຫຍື້ອແດ່ ອີ່ຫຍັງປະມານນີ້. ເອົາເມືອລ້າງປະມານສີ່ຫ້ານ້ຳເນາະ ລ້າງໃສ່ນ້ຳເກືອອີ່ຫຍັງຢ່າງຄັກແນ່ ຈັ່ງເອົາໄປປຸງແຕ່ງອາຫານເນາະ ບໍ່ຊັ້ນກໍບໍ່ກ້າກິນຄືກັນເດ້ທຸກຄົນເນາະ. ຢູ່ນີ້ຫຼາຍແຮງ ຢູ່ນີ້ຫຼາຍແຮງທຸກຄົນ. ດຽວສາວນິດຊິເກັບແບບວ່າອັດຕະໂນມັດເລີຍເນາະ. ນີ້ວິທີການເກັບ ບ່ອນທີ່ມັນຫຼາຍໆກໍຊິປະມານນີ້ເດີທຸກຄົນ. ຈັບມາໃກ້ໆນີ້ ມາໃກ້ໆນີ້ ຕາກ້ອງເຮົາ. ນີ້ ຫຼາຍແຮງຢູ່ນີ້ເນາະ. ບ່ອນນີ້ຄືແບບວ່າ the best. ຄົນບໍ່ຮູ້ນີ້ເຂົາກໍຊິວ່າກິນຂີ້ດິນຂີ້ດອນຕອນຫຍ້າແລ້ວເນາະ. ອັນນີ້ກໍຄົນເຄີຍກິນກໍເຄີຍເນາະ ຄົນບໍ່ເຄີຍກິນກໍບໍ່ເຄີຍນະທຸກຄົນນະ. ແຕ່ວ່າບັດແລະສາວນິດຊິເອົາໄປປຸງແຕ່ງອາຫານໃຫ້ເບິ່ງໜ້າຕາເນາະ ເວລາທີ່ເຮົາປຸງແຕ່ງອາຫານແລ້ວໜ້າຕາເພິ່ນຊິເປັນຈັ່ງໃດເນາະ. ນີ້ຕອນນີ້ສາວນິດກໍໄດ້ໜ້ອຍໜຶ່ງເນາະ ເພາະວ່າກຳລັງເລີ່ມ. ນີ້ບ່ອນທີ່ເຮົາຈະເກັບກໍຄືແບບວ່າຫຼາຍແຮງ ແລ້ວກໍກວ້າງໃຫຍ່ໄພສານແຮງນະຈ໊ະ. ໂອເຄ ບັດນີ້ກະເວລາຜ່ານໄປໃນໄລຍະ 1 ຊົ່ວໂມງເນາະ. ພາຍໃນໄລຍະ 1 ຊົ່ວໂມງນີ້ ສາວນິດເກັບໄດ້ກະນີ້ເນາະ ປະມານນີ້ເດີ ເຫັດລະຄອນເນາະ. ນີ້ໃສ່ຖົງກະຊິປະມານນີ້ເດີທຸກຄົນ ຖົງໃຫຍ່ເຕີບຢູ່ນະ. ຄັນເອົາໄປເຮັດເມນູກະຊິໄດ້ຫຼາຍຖ້ວຍຢູ່ເນາະ ກິນໄດ້ ໂອ້ຍ ຫຼາຍຄົນເລີຍແຫຼະເນາະ. ເວລາຜ່ານໄປ 1 ຊົ່ວໂມງ ຕອນນີ້ກະຄືເຮົາຈະພາກັນກັບແລ້ວເນາະ ພາກັນເດີນທາງກັບແລ້ວ ແຕ່ວ່ານ້ອງໆຍັງມ່ວນຢູ່ທຸກຄົນ ຍັງບໍ່ທັນຢາກກັບຢູ່ເນາະ ຍັງມ່ວນຢູ່ ຍັງບໍ່ທັນຢາກກັບເພິ່ນວ່າເນາະ. ນີ້ ພາກັນເກັບແບບນີ້ເລີຍເນາະ ຍັງມ່ວນຢູ່ ເພິ່ນວ່າຍັງບໍ່ທັນຢາກກັບເທື່ອເນາະ. ແຕ່ວ່າສາວນິດກະຊິໄດ້ຂໍປິດຄລິບ ຫຼືວ່າປິດວິດີໂອກ່ອນເນາະ ແລ້ວພໍ້ກັນໃໝ່ໃນຄລິບໜ້າເນາະ. ໃນຄລິບໜ້າກະຄືສາວນິດຊິໄປປຸງແຕ່ງເປັນອາຫານເນາະ ແລ້ວກະມາເບິ່ງໜ້າຕາຂອງເມນູເຫັດລະຄອນເນາະ ວ່າຊິອອກມາໜ້າຕາແບບໃດ ຊິໜ້າກິນໜ້າທານຫຼືບໍ່ເນາະ. ຈັ່ງໃດກະຝາກຕິດຕາມເດີ. ສຳລັບຄລິບນີ້ຂໍຈົບຄລິບໄປພຽງເທົ່ານີ້ເນາະ ພໍ້ກັນໃໝ່ຄລິບໜ້າ ບາຍບາຍ.